ວິທີໃນການເຂົ້າຮ່ວມມີດຕິ້ງ ເວລາທີ່ມີການຮຽນການສອນເທຣດສົດອີ່ຫຍັງຕ່າງ ເຮົາຈະເຂົ້າຮ່ວມມີດຕິ້ງໄດ້ຈັ່ງໃດ ເພື່ອເຂົ້າໄປສຶກສາ ແລະ ຮຽນຮູ້ເນາະ. ໃນຄລິບນີ້ ດຽວຕຸ້ຍຈະມາສອນສຳລັບວິທີໃນການເຂົ້າຮ່ວມມີດຕິ້ງ. ກ່ອນອື່ນທຸກຄົນຕ້ອງມີແອັບ Google Meet ກໍຄືໂຕນີ້ເລີຍ ທຸກຄົນຕ້ອງມີແອັບໂຕນີ້ກ່ອນເນາະ. ຖ້າໃຜທີ່ບໍ່ມີ ກໍສາມາດທີ່ຈະໄປດາວໂຫຼດໃນ App Store ແລະ Play Store ໄດ້ເນາະ. ຫຼັງຈາກທີ່ເຮົາມີແລ້ວເນາະ ຫຼັງຈາກທີ່ເຮົາໂຫຼດມາແລ້ວເນາະ ເຮົາຈະຜູກອີເມວ ຫຼື ບໍ່ຜູກອີເມວກໍໄດ້ເນາະ ຈະຜູກອີເມວ ຫຼື ບໍ່ຜູກອີເມວກໍໄດ້. ກ່ອນອື່ນເນາະ ທຸກຄົນຕ້ອງມີກຸ່ມທີ່ເຂົ້າໃນການສຶກສາຮຽນຮູ້ເນາະ ຄືໂຕນີ້ຈະເປັນກຸ່ມຂອງຕຸ້ຍເອງ. ເວລາທີ່ມີມີດຕິ້ງ ການເທຣດສົດ ການສອນອີ່ຫຍັງຕ່າງໆເນາະ ຕຸ້ຍຈະແຊລົງໄປໃນກຸ່ມ. ຄືໂຕນີ້ເນາະ ຍົກຕົວຢ່າງເນາະ ເປັນຂອງຕຸ້ຍເອງທີ່ເປັນການເປີດມີດຕິ້ງຂຶ້ນສອນເທຣດເນາະ ຄືໂຕນີ້ໃນຊ່ວງ 7 ໂມງເຊົ້າ ຫາ 7 ໂມງເຄິ່ງເນາະ. ເວລາທຸກຄົນຈະເຂົ້າຮ່ວມມີດຕິ້ງ ທຸກຄົນຕ້ອງເບິ່ງເວລາຂອງມັນພ້ອມນະວ່າ ເຂົາເຈົ້າເທຣດແຕ່ເວລາໃດຫາເວລາໃດ ກ່ອນທີ່ເຮົາຈະເຂົ້າຮ່ວມມີດຕິ້ງເນາະ ໃຫ້ເບິ່ງ. ແຕ່ໂຕນີ້ຄື ຕອນນີ້ຄື 1 ໂມງ 25 ນາທີແລ້ວ ແຕ່ຕຸ້ຍມາສາທິດໃຫ້ກັບທຸກຄົນເບິ່ງຊື່ໆເນາະ. ຄືຫຼັງຈາກທີ່ເຮົາໄດ້ລິ້ງເນາະ ຫຼືວ່າມີຄົນສົ່ງລິ້ງລົງໄປໃນກຸ່ມ ເຫັນບໍ່ ເຮົາກໍສາມາດທີ່ຈະກົດເຂົ້າລິ້ງໂຕນີ້ໄດ້ເນາະ ກົດເຂົ້າລິ້ງໂຕນີ້ໄດ້ເລີຍ ເພື່ອທຳການເຂົ້າຮ່ວມເນາະ. ກົດລິ້ງໂຕນີ້ປຶບ ແລ້ວມັນຈະມາເຂົ້າມາໃນໜ້າໂຕນີ້ອັດຕະໂນມັດເລີຍ ເຂົ້າມາໃນໜ້ານີ້ອັດຕະໂນມັດເນາະ. ໃຫ້ເຮົາປິດກ້ອງ ແລະກະປິດໄມກ່ອນເນາະ ເພື່ອເຂົ້າໄປມັນຈະບໍ່ໄດ້ເປັນການລົບກວນຄົນອື່ນເນາະ ມັນຈະບໍ່ໄດ້ເປັນການລົບກວນຄົນອື່ນ. ແຕ່ສຳລັບໃຜທີ່ເຂົ້າມາແລ້ວເນາະ ມັນບໍ່ໄດ້ເດ້ງມາໃນໜ້ານີ້ ມັນບໍ່ໄດ້ເດ້ງມາໃນໜ້ານີ້ເນາະ ດຽວຕຸ້ຍຈະມາແນະນຳອີກຂັ້ນຕອນຕໍ່ໄປ. ຖ້າໃຜທີ່ເດ້ງມາໜ້ານີ້ກະກົດເຂົ້າຮ່ວມ ມັນກະເຂົ້າໄປໄດ້ເລີຍເນາະ. ດຽວຕຸ້ຍຈະມາແນະນຳ ຖ້າໃຜທີ່ກົດມາແລ້ວບໍ່ໄດ້ເດ້ງໄປໃນໜ້າກ່ອນໜ້ານີ້ ໃຫ້ທຸກຄົນມາພິມໃສ່ບ່ອນນີ້ເນາະ ມາພິມບ່ອນຄຳວ່າປ້ອນລະຫັດການປະຊຸມ ໃຫ້ທຸກຄົນມາພິມລະຫັດໃສ່ບ່ອນນີ້. ເຊິ່ງລະຫັດນີ້ໃຫ້ເອົາຈາກໃສ ກໍຄືເອົາຈາກລິ້ງໂຕນີ້ລະ ຈາກທີ່ເຂົາເຈົ້າສົ່ງມາເນາະ ໃຫ້ເອົາຈາກໂຕທີ່ google.com ນີ້ໄປ google.com ນີ້ ແລ້ວມັນຈະມີຂີດທັບເນາະ ເອົາໂຕຂີດທັບນັ້ນໄປ ເອົາ YOOBMHI ຂີດ HDX ເນາະ ເອົາໂຕນີ້ໄປ ກໍຄືລະຫັດມັນຈະມີຢູ່ 10 ໂຕ ລະຫັດຂອງມັນເນາະ ຈະມີຢູ່ 10 ໂຕ ແຕ່ລະຫ້ອງມີດຕິ້ງ ລະຫັດມັນຈະບໍ່ຄືກັນ. ສະນັ້ນທຸກຄົນເອົາຄ່າຂີດທັບໂຕນີ້ໄປເນາະ ເອົາຄ່າໂຕນີ້ໄປ ລະຫັດມັນຈະມີ 10 ໂຕ ທຸກຄົນກະມາປ້ອນເຂົ້າໄປໄດ້ເນາະ ທຸກຄົນກະມາປ້ອນເຂົ້າໄປໄດ້. ດຽວຕຸ້ຍຈະເຂົ້າໄປໃຫ້ທຸກຄົນເບິ່ງເນາະ ເຂົ້າໄປດ້ວຍລະຫັດ ພິມເຂົ້າໄປເລີຍ ກໍຄື YOOBMHI HDX ເນາະ. ສຳລັບຂີດບໍ່ໃສ່ກໍໄດ້ເນາະ ສຳລັບຂີດທີ່ມັນໃຫ້ມາບໍ່ໃສ່ກໍໄດ້ ເຮົາພິມແຕ່ໂຕໜັງສືທັງໝົດ 10 ໂຕໄປກໍໄດ້ ແລ້ວເຮົາກໍກົດຄຳວ່າ ຈອຍ ໂຕນີ້ໄປເລີຍປຶບ ການປະຊຸມດັ່ງກ່າວໄມ່ມີ ສະແດງວ່າຕຸ້ຍໃສ່ອັນນີ້ຜິດເນາະ BMHI BMHI ເຮົາຕ້ອງພິມໃຫ້ມັນຖືກເນາະ HDX DX ເນາະ ຕິດເປັນພາສາຄະນິດຊ້ຳ. ໂອເຄ ແລ້ວກໍກົດຄຳວ່າຈອຍນີ້ໄປເລີຍ ປຶບ ໂອເຄ ເຫັນບໍ່? ມາ ເຮົາກໍປິດໄມ ປິດກ້ອງກ່ອນ ແລ້ວກໍຂໍເຂົ້າຮ່ວມເລີຍ. ສຳລັບໃຜທີ່ບໍ່ໄດ້ເຊື່ອມອີເມວເນາະ ມັນຈະເຂົ້າມາໃນໜ້ານີ້ ກໍຄືໃຫ້ເຮົາຕັ້ງຊື່ ເຮົາຈະຕັ້ງຈັ່ງໃດກໍໄດ້ເນາະ. ຍົກຕົວຢ່າງເນາະ ຖ້າໃຜທີ່ເຊື່ອມອີເມວ ມັນກໍຈະເອົາຊື່ທີ່ເຮົາຕັ້ງອີເມວເລີຍ ແຕ່ຕຸ້ຍຄືບໍ່ໄດ້ເຊື່ອມອີເມວເນາະ ຕຸ້ຍກໍຈະຕັ້ງຊື່ໄປ. ແລະໃນຕອນຫຼັງຈາກທີ່ຕຸ້ຍເຂົ້າໄປໃນມີດຕິ້ງແລ້ວເນາະ ເວລາທີ່ຕຸ້ຍອະທິບາຍຟັງຊັນຫຍັງຕ່າງໆ ມັນຈະບໍ່ໄດ້ຍິນເນາະ. ສະນັ້ນ ດຽວຕຸ້ຍຈະມາພາກສຽງ ແລະ ອະທິບາຍໃສ່ຕາມຫຼັງເອົາ. ດຽວເຂົ້າໄປເບິ່ງນຳກັນເລີຍ. ມາໃນໜ້ານີ້ເນາະ ເຮົາຈະເຂົ້າມາໃນມີດຕິ້ງ ເຮົາຈະເຫັນເຂົາເຈົ້າທີ່ວ່າ ໂອເຄ ແຕ່ລະຄົນເນາະ ທີ່ຂຶ້ນມາເທຣດ ຂຶ້ນມາແຊເທັກນິກອີ່ຫຍັງຕ່າງໆເນາະ ເຮົາກໍຈະເຫັນໜ້າຈໍທີ່ເຂົາເຈົ້າແຊ ແລະ ເຂົາເຈົ້າອະທິບາຍໄປ. ເຊິ່ງຖ້າວ່າເຮົາຈະຢາກຈະເປີດໄມ ຫຼື ເປີດກ້ອງເນາະ ຖ້າເຮົາຢາກຈະຖາມຕົວໃດຕົວໜຶ່ງເນາະ ເຫັນບໍ່? ເຮົາແຕະໜ້າຈໍເທື່ອໜຶ່ງເນາະ ກົດໃສ່ໜ້າຈໍເທື່ອໜຶ່ງ ແລ້ວມັນຈະເດ້ງຂຶ້ນມາວ່າມີປຸ່ມເປີດໄມ ເຫັນບໍ່? ຖ້າວ່າເຮົາຈະເປີດໄມຖາມ ເຮົາກໍກົດເປີດໄມໄດ້ເນາະ. ຫຼັງຈາກທີ່ເປີດໄມຖາມສຳເລັດແລ້ວ ເຮົາກໍປິດໄມ ຫຼືເຮົາຢາກຈະເປີດກ້ອງ ເຮົາກໍກົດເປີດກ້ອງໄດ້ເນາະ. ຕົວນີ້ຄືປຸ່ມເປີດກ້ອງ ແລະ ເປີດໄມ ເປີດກ້ອງ ແລະ ເປີດໄມ. ແຕ່ສຳລັບວ່າ ໂອເຄ ຖ້າຫາກວ່າເຮົາຢາກຈະແຊໜ້າຈໍເນາະ ແຊໜ້າຈໍໂທລະສັບຂອງເຮົາ ແຕ່ວ່າເຮົາບໍ່ຮູ້ທີ່ຈະແຊ ເຮົາຈະແຊແບບໃດ? ແຕ່ເວລາທີ່ເຂົ້າຮ່ວມມີດຕິງເນາະ ຕຸ້ຍບໍ່ແນະນຳໃຫ້ແຊໜ້າຈໍແຊດເນາະ. ແຕ່ວ່າຖ້າໃຜທີ່ຈະເປີດມີດຕິງໃນໂທລະສັບບໍ່ຮູ້ແຊໜ້າຈໍ ຈົ່ງກົດໄປທີ່ສາມຂີດຊ້າຍ ກົດໄປທີ່ສາມຂີດໄຂ່ປາ ແລ້ວມັນຈະມີຄຳວ່າແຊໜ້າຈໍ ແລ້ວກໍກົດຄຳວ່າແຊໜ້າຈໍ. ເຫັນບໍ່? ມັນຈະໃຫ້ເຮົານັ້ນອະນຸຍາດ ກົດຕິກໄປ ແລ້ວເຮົາກໍກົດວ່າໄປຕໍ່ ແລ້ວມັນກໍຈະມາໃນໜ້ານີ້ເນາະ. ເຮົາຈະເລືອກວ່າເຮົາຈະບັນທຶກຕົວໃດ ບັນທຶກຮູບພາບບໍ່ ຫຼືວ່າທັງເບິດໜ້າຈໍ ເຮົາກໍກົດ ໃນຈຸດນີ້ມັນສາມາດແຊໜ້າຈໍໄດ້ແລ້ວເນາະ ເພາະວ່າໃນມີດຕິງ ອີກຄົນທີ່ເປີດມີດຕິງເຂົາເຈົ້າອະນຸຍາດ ເຮົາກໍແຊໜ້າຈໍແຊດເຂົ້າໄປໄດ້ເນາະ. ຫຼັງຈາກນັ້ນກໍຄືໄດ້ເລີຍ. ໂອເຄ ມາຕໍ່ມາເຮົາເນາະ ຖ້າຫາກວ່າເຮົາຢາກຈະພິມເນາະ ມັນຈະມີໂຕພິມຂໍ້ຄວາມຫຍັງຕ່າງ ເຮົາບໍ່ຢາກເປີດໄມ ສຽງລົບກວນ ເຮົາສາມາດຈະພິມໄດ້ເນາະ. ເຮົາກົດສາມຂີດ ມັນກໍຈະມີບ່ອນວ່າໃຫ້ເຮົາພິມ ຍົກຕົວຢ່າງເນາະ ພິມໄປຄຳວ່າສະບາຍດີ ເຮົາກະພິມຫຍັງໄປ ໃຫ້ຢາກຖາມຫຍັງ ເຮົາກະພິມໄປ. ນີ້ຄືໃນເລື່ອງຂອງຟັງຊັນ ແລະ ການນຳໃຊ້ Google Meet ລວມເຖິງວິທີການເຂົ້າຮ່ວມມີດຕິງ ການເປີດກ້ອງເປີດໄມ ການແຊໜ້າຈໍ ແລະ ການແຊັດຖາມໃນມີດຕິງ. ນີ້ຈະເປັນວິທີໃນການນຳໃຊ້ Google Meet ເນາະ.